ໃນວັນທີ 1 ເມສາ 2026 ນີ້, ເຈົ້າໜ້າທີ່ການຄ້າເມືອງບໍລິຄັນ ໂດຍການນຳພາຂອງທ່ານ ອະພິຊາດ ແກ້ວວົງວິຈິດ ຫົວໜ້າໜ່ວຍງານການຄ້າພາຍໃນ ພ້ອມດ້ວຍຄະນະກຳມະການກວດກາສິນຄ້າຂອງເມືອງ ສົມທົບກັບຫ້ອງການສາທາລະນະສຸກ ປກສ ເມືອງ ລົງເຄື່ອນໄຫວກວດກາສິນຄ້າໝົດອາຍຸ, ເສື່ອມຄຸນນະພາບຢູ່ຕາມທ້ອງຕະຫຼາດ ແລະ ຫ້າງຮ້ານຕ່າງໆ ພາຍໃນເມືອງບໍລິຄັນ. ຕາມຫາງສຽງຂອງສັງຄົມໃນການລົງເຄື່ອນໄຫວກວດກາສິນຄ້າໃນຄັ້ງນີ້ ໄດ້ສຸມໃສ່ບັນດາຮ້ານຂາຍເຄື່ອງສົ່ງ, ຮ້ານຂາຍເຄື່ອງຍ່ອຍ ແລະ ບັນດາຮ້ານຄ້າຢູ່ຕາມທ້ອງຕະຫຼາດ. ເຫັນວ່າເຈົ້າຂອງທຸລະກິດໄດ້ເອົາໃຈໃສ່ກວດກາສິນຄ້າຂອງຕົນ, ຈຶ່ງບໍ່ພົບເຫັນສິນຄ້າເສື່ອມຄຸນນະພາບແຕ່ຢ່າງໃດ. ຄຽງຄູ່ກັນນີ້, ບາງຮ້ານກໍໄດ້ພົບເຫັນສິນຄ້າທີ່ເປັນເຄື່ອງບໍລິໂພກຈຳນວນຫຼາຍລາຍການ ໝົດອາຍຸການບໍລິໂພກ, ເສື່ອມຄຸນ, ເສຍຄຸນ ເປັນຕົ້ນແມ່ນ ນົມ, ເຂົ້າໜົມ, ໝີ່, ນ້ຳອັດລົມ ແລະ ສິນຄ້າຕ້ອງຫ້າມອີກຈຳນວນໜຶ່ງ ລວມມູນຄ່າ 11 ລ້ານ 2 ແສນກີບ. ທາງເຈົ້າໜ້າທີ່ຈຶ່ງໄດ້ເຮັດບົດບັນທຶກສຶກສາຜົມ ແລະ ຍັງໄດ້ແນະນຳວິທີການກວດກາສິນຄ້າໃຫ້ແກ່ຜູ້ປະກອບການທຸລະກິດ, ພ້ອມທັງໄດ້ອາຍັດສິນຄ້າທີ່ໝົດອາຍຸການບໍລິໂພກ, ເສື່ອມຄຸນ, ເສຍຄຸນ ທີ່ພົບເຫັນໃນຄັ້ງນີ້ໄວ້ເພື່ອໄປທຳລາຍຖິ້ມ.